ສະບາຍດີພີ່ນ້ອງ. ສະບາຍດີ. ສະບາຍດີປີໃໝ່. ຍັງສົດໆຮ້ອນໆເນາະ, ມື້ນີ້ເປັນມື້ທີສາມເທົ່ານັ້ນ ໃນການທີ່ເຮົາຈະເລີ່ມຕົ້ນຊີວິດໃໝ່ໃນປີໃໝ່ນີ້. ພີ່ນ້ອງຊື່ນຊົມຍິນດີໃນພະເຈົ້າບໍ່? ໃຫ້ພີ່ນ້ອງຈະໃຊ້ເວລານີ້ໃນການທັກທາຍກັນ ແລະກະອວຍພອນກັນໃນວັນປີໃໝ່ນີ້. ພີ່ນ້ອງທີ່ຢູ່ທາງຊ້າຍ, ທາງຂວາ, ທາງໜ້າ, ທາງຫຼັງເນາະ. ພະເຈົ້າອວຍພອນພີ່ນ້ອງ, ພະເຈົ້າອວຍພອນພີ່ນ້ອງເດີໃນປີໃໝ່ນີ້. ສະບາຍດີປີໃໝ່, ສະບາຍດີປີໃໝ່. ພະເຈົ້າຊົງອວຍພອນ ແລະ ພະເຈົ້າຊົງເສີມກຳລັງພີ່ນ້ອງທຸກໆຄົນເນາະ. ແລະ ໃນພະຄຳຂອງພະເຈົ້າຊົງກ່າວໄວ້ວ່າ ໃນຜູ້ອື່ນຄວາມລອດພົ້ນບໍ່ມີ, ດ້ວຍວ່າບໍ່ມີນາມຊື່ອື່ນໃດທົ່ວໃຕ້ຟ້າທີ່ຊົງປະທານໃຫ້ແກ່ມະນຸດ ເພື່ອໃຫ້ເຮົາທັງຫຼາຍຕ້ອງໄດ້ພົ້ນ. ສະນັ້ນ, ນາມຊື່ທີ່ຈະຊ່ວຍໃຫ້ມະນຸດພົ້ນນັ້ນ ຄືນາມຊື່ຂອງພະເຈົ້າ. ເພື່ອຖວາຍກຽດແກ່ພະເຈົ້າ, ຂໍເຊີນພີ່ນ້ອງທຸກທ່ານລຸກຢືນຂຶ້ນ ເຮົາຈະນະມັດສະການພະເຈົ້າຮ່ວມກັນ ໂດຍບົດເພງທີ່ມີຊື່ວ່າ ນາມພະເຢຊູ. ຮາເລລູຢາ, ສັນລະເສີນພະເຈົ້າ. ເຮົາຈະຍົກສຽງຖວາຍກຽດແກ່ພະເຈົ້າ, ສັນລະເສີນພະເຈົ້າຮ່ວມກັນ ສຸດຈິດສຸດໃຈຂອງເຮົາເລີຍພີ່ນ້ອງ. ສັນລະເສີນພະເຈົ້າ, ເພາະພະນາມຂອງພະເຈົ້າເທົ່ານັ້ນທີ່ຈະຊ່ວຍພວກເຮົາໃຫ້ມີຄວາມລອດພົ້ນໄດ້. ໃນນາມຊື່ຂອງພະເຈົ້ານັ້ນ, ເຫຼົ່າສັດຕູໄດ້ພ່າຍແພ້ໄປແລ້ວ. ສັນລະເສີນພະອົງ, ຮາເລລູຢາ. ສັນລະເສີນພະອົງ, ຮາເລລູຢາ. ນະມັດສະການພະເຈົ້າ. ເພາະວ່ານີ້ເປັນວັນແຫ່ງການຊົດເຊີຍປີ ແລະ ວັນອາທິດແລກຂອງປີໃໝ່ປີ 2021 ນີ້. ສັນລະເສີນພະອົງ, ຮາເລລູຢາ. ນະມັດສະການພະເຈົ້າ. ອາເມນ. ຢູ່ໃນພະເຈົ້າເຮົາຈະຄິດເປັນການໃຫຍ່. ໂອ້ ນີ້ເປັນໄປ ເປັນໄປແລ້ວ. ຂອງພະເຢຊູຖືໄມ້ກາງແຂນ ມືຂອງພະເຈົ້າທີ່ມີໄຊນະ ພະເຈົ້າວ່າ ສັນລະເສີນພະເຈົ້າ. ຮາເລລູຍາ ສັນລະເສີນ. ຮາເລລູຍາ ຂໍພະເຈົ້າຊົງນຳພາລູກຂອງພະເຈົ້າດ້ວຍໃນປີໃໝ່ນີ້ດ້ວຍ. ສັນລະເສີນພະອົງ ນຳພາລູກຂອງພະເຈົ້າ. ລູກຂອງພະເຈົ້າຈະມອບຊີວິດໃຫ້ກັບພະອົງ. ລະດູການໃໝ່ ລູກຂອງພະເຈົ້າຢາກເລີ່ມຕົ້ນໃໝ່ນຳພະເຈົ້າ. ອາແມນ. ໂອ້ ສັນລະເສີນພະເຈົ້າ. ນຳລູກຂອງພະເຈົ້າດ້ວຍ ພະເຈົ້າຂ້າ ໃຫ້ໄປເຖິງຈຸດໝາຍຂອງພະເຈົ້າດ້ວຍ. ສັນລະເສີນພະເຈົ້າ. ຖິ້ມໄປສິ່ງເກົ່າໆ ເຂົ້າໄປສູ່ສິ່ງໃໝ່ດ້ວຍ ພະເຈົ້າຂ້າ. ມີໄຊຊະນະແລ້ວໃນພະເຈົ້າ. ອາແມນ. ແລະ ທີ່ສຸດຂອງຄົນຂອງພະເຈົ້າ ຖວາຍກຽດແກ່ພະເຈົ້າດ້ວຍການອະທິຖານຕໍ່ພະອົງ. ຍົກສຽງຂອງພີ່ນ້ອງຮ້ອງຫາພະເຈົ້າໃນເວລານີ້ດ້ວຍ. ຖວາຍກຽດແກ່ພະເຈົ້າດ້ວຍການສົ່ງສຽງເພື່ອຮ້ອງຫາພະເຈົ້າ. ເພາະພະເຈົ້າຊົງເປັນພະເຈົ້າທີ່ຍິ່ງໃຫຍ່. ພະເຈົ້າຊົງສະຫຼະພະອົງເອງທີ່ໄມ້ກາງແຂນ ດ້ວຍເລືອດຂອງພະອົງ ດ້ວຍລິດຂອງພະອົງໄຫຼທີ່ໄມ້ກາງແຂນ ຊຳລະລູກຂອງພະເຈົ້າ ໃຫ້ລູກຂອງພະເຈົ້າໄດ້ມີໄຊຊະນະໃນວັນນີ້ແຫຼະ. ລູກຂອງພະເຈົ້າຈຶ່ງມີໄຊຊະນະ ແລະ ມີເສລີພາບໃນການທີ່ສັນລະເສີນພະອົງ. ນະມັດສະການພະເຈົ້າ. ເຮົາຈະຮ້ອງເພງ ໂອ້ ສັນລະເສີນພະເຈົ້າ. ໂອ້ ສັນລະເສີນພະເຈົ້າ. ຍົກສຽງຂອງເຮົາຖວາຍແກ່ພະເຈົ້າ. ສົ່ງສຽງຂອງເຮົາຖວາຍແກ່ພະເຈົ້າ. ສັນລະເສີນພະອົງ. ຮາເລລູຍາ. ເຮົາຈະບິນໄປສູ່ຟ້າ ເຮົາຈະບິນຂຶ້ນໄປສູ່ຟ້າ ດ້ວຍເສລີພາບຂອງພະວິນຍານ ແລະ ພະອົງຊົງນຳຂ້າໄປ ໃຈຂ້າພ້ອມທຳຕາມພະໃຈ ແຕ່ວັນນີ້ຂ້າຂໍພະຄຸນ ເຮົາຈະບິນຂຶ້ນໄປສູ່ຟ້າ ດ້ວຍເສລີພາບຂອງພະວິນຍານ ລະລອຍຕົວ. ລູກມີເສລີພາບໃນພະເຈົ້າແລ້ວ ໃນການຈະນະມັດສະການພະອົງ. ເຖິງແມ້ຈະມີພະຍານໂລກາຫຼາຍສິ່ງຫຼາຍຢ່າງ ທີ່ລົບກວນລູກຂອງພະເຈົ້າ, ລົບກວນມາສະກອນທາງໂລກນີ້, ແຕ່ດ້ວຍໄມ້ກາງແຂນຂອງພະເຈົ້າ, ດ້ວຍນາມຊື່ຂອງພະເຈົ້າ, ລູກມີເສລີພາບ, ມີໄຊຊະນະເໜືອສິ່ງນັ້ນແລ້ວ, ພະເຈົ້າຂ້າ. ອາເມນ. ສັນລະເສີນພະເຈົ້າ, ມອບທຸກສິ່ງໄວ້ກັບພະອົງ ໃນພະນາມເຢຊູຄຣິດເຈົ້າ. ອາເມນ. ຂໍໃຫ້ທຸກສິ່ງທີ່ມີຊີວິດໃນນັ້ນ ຈົ່ງສັນລະເສີນພະເຈົ້າ. ເຮົາຈະຮ້ອງເພງປະຈິງນຳກັນ.